ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງນ້ອງເກສາຜູ້ໄທ Channel ອີກແລ້ວເດີ້. ມື້ນີ້ກະຍັງຢູ່ທີ່ກຸງເທບ ຫຼືວ່າຢູ່ທີ່ປະເທດໄທຢູ່ນະທຸກຄົນເນາະ, ບໍ່ທັນໄດ້ກັບບ້ານເນາະ. ອອກມາຍ່າງຫຼິ້ນກັບນ້ອງດາວ ແລ້ວກະມີຢູທູບເບີຄົນໜຶ່ງເນາະ ທີ່ເພິ່ນຊວນມາຖ່າຍຄລິບນຳດຽວ ເຮັດຄອນເທັນນຳດຽວ ແຕ່ກະວ່າໃຊ້ຊີວິດໃນກຸງເທບນີ້ແຫຼະ. ນີ້ ຕອນນີ້ກະເພິ່ນກະມາຮອດແລ້ວເນາະ. ດຽວຊິໃຫ້ເບິ່ງວ່າເພິ່ນຄື ນີ້ທຸກຄົນ. ສະບາຍດີອ້າຍ. ສະບາຍດີເດີ. ມາຈາກຊ່ອງເລີ. ໄປມາຈາກບ່າວແນວ ຊ່ອງບ່າວແນວປາໄຫຼເດີຄັບເດີພີ່ນ້ອງ. ແມ່ນຄັບຜົມ. ຝາກເຂົ້າຕິດຕາມໄປເດີຜູ້ເດີ. ຄັບຜົມ ຝາກຕິດຕາມເດີພີ່ນ້ອງເອີຍ ບ່າວແນວປາໄຫຼຄັບຜົມ. ມື້ນີ້ເຮົາມາເຮັດຄອນເທັນພຸ້ນລະບໍ່ແນ່. ມື້ນີ້ກະໃຫ້ນ້ອງໆພາທ່ຽວເນາະແມ່ເນາະ, ມາແລ້ວກະມາຫານ້ອງໆເພິ່ນພີ່ນ້ອງ, ເປັນຄັ້ງແລກທີ່ໄດ້ມາຫານ້ອງໆເພິ່ນນະ, ເປັນຮອບແລກເລີຍມື້ນີ້. ບໍ່ຮູ້ວ່ານ້ອງໆເພິ່ນຊິພາໄປທ່ຽວໃສ. ອັນນີ້ມາໄທເປັນຈຳນວນຫຼາຍເນາະ, ອັນ ຊິພາທ່ຽວ ຊິພາ ກໍຊິພາທ່ຽວ ຊິພາລົງ ກໍວ່າຊິພາຍ່າງເລາະຫຼິ້ນແຖວພີ້ແຫຼະ ແຖວໃກ້ໆນີ້ແຫຼະ. ແຖວໃກ້ນີ້ບໍ່ນ້ອງ? ແມ່ນ ນີ້ເນາະ ຖ້າເຮົາຢູ່ໃກ້ໆນີ້ ອອກມາຍ່າງຫຼິ້ນຕາມຖະໜົນນີ້ແຫຼະ ຕາມທາງໃຫຍ່ນີ້ແຫຼະ. ນີ້ຄືພໍຊິມກໍຊິມເນາະ ເປັນອາຫານ ເປັນເຄື່ອງດື່ມຊີ້ນະ. ກັບນ້ອງດາວເດ້ ນ້ອງດາວເປັນຜູ້ນຳທາງມື້ນີ້. ເບິ່ງ ນ້ອງດາວ ສະບາຍດີນ້ອງດາວ. ສະບາຍດີ ນ້ອງດາວ ສາວອາດສະພອນເນາະ. ແຕ່ຍັງບໍ່ໄດ້ເອົາຄລິບລົງຕົວະນ້ອງດາວ. ຍັງ ຖ່າຍໄວ້ແລ້ວ ແຕ່ຍັງບໍ່ໄດ້ເອົາລົງຈັກຄລິບເລີຍ. ພັກຜ່ອນໃຫ້ເຕັມທີ່ກ່ອນ. ພວກຜູ້ສາວສອງຄົນເລີຍມື້ນີ້ເດີ. ພວກຜູ້ສາວສອງຄົນເລີຍເດ້ມື້ນີ້ເດ້. ບໍ່ຮ້ອນໄດ້ຫຍັງທາງນີ້ນະນ້ອງດາວ? ເຮົາໄປພຸ້ນ ເຮົາກໍຕ້ອງໄດ້ຂ້າມຄືກັນ ເລີຍຂ້າມມາ. ຄືລຸງບ້ານເພິ່ນນີ້ສະອາດເນາະນ້ອງເນາະ. ແມ່ນ ແມ່ນຄັກເນາະ. ຄັກອີ່ຫຼີໃດ໋. ສະອາດດີວ່າ. ບໍ່ມີເຮົາຂີ້ດິນເລີຍເນາະ. ແມ່ນ ເບິ່ງນີ້ ມີແຕ່ພື້ນ ນີ້ລະ ເນຍ ໂອ້ ມັນມີບ່ອນເກັບຄວາມສະອາດເນາະ. ເປັນປືດເປັນຈູດຢູ່ ເຄີຍຍ່າງໄປກໍເຫັນໄດ້ແບບ ມັນສະອາດ. ເອີ ແມ່ນ ມັນດີ ມັນສະອາດ. ເພື່ອນັກທ່ອງທ່ຽວ ຄືນ້ອງນີ້ເປັນນັກທ່ອງທ່ຽວ ມາເຫັນແບບນີ້ກໍຢາກມາອີກແມ່ນບໍ່ລະ? ແມ່ນ ຢາກມາ. ຊິໄດ້ຮອດແລ້ວ. ມັນມີແຕ່ຄວາມສະອາດນະ. ເຂົ້າບໍ່? ເບິ່ງພື້ນເພິ່ນກັນເນາະທຸກຄົນ. ແມ່ນ ຖະໜົນຫົນທາງ ຖະໜົນຫົນທາງເພິ່ນດີພີ່ນ້ອງ ສະອາດສະອ້ານ ແລ້ວກະນັກທ່ອງທ່ຽວເພິ່ນມາ ເພິ່ນກໍຢາກມາເຫັນ ເພິ່ນກໍມາທ່ຽວເລື້ອຍໆ ເພາະວ່າມັນສະອາດ. ຖ້າມັນບໍ່ສະອາດ ຄົນກໍບໍ່ຢາກມາແມ່ນບໍ່ນ້ອງ? ແມ່ນ. ເອີ ລະບົບລະບຽບເນາະ. ຢ່າງເຊັ່ນນ້ອງມານີ້ ກັບເມືອນີ້ຍັງຢາກມາອີກເດ້. ຢາກມາຢູ່ ແຕ່ວ່າຍັງຢູ່ບ້ານກະຍັງຫັ້ນນະ ຍັງມີວຽກມີງານຢູ່. ລະບົບລະບຽບເພິ່ນກະແບບເປັນລະບຽບແຮງ ແລ້ວກະເດີນທາງສະດວກສະບາຍຫຼາຍຢ່າງເນາະ ນະ. ດຽວນີ້ເຫັນອີ່ຫຍັງອັນນີ້ນະ ເນສກາເຟ ດຽວນີ້ມັນຊິມີຂາຍຫຼາຍຢ່າງຢູ່ຕິນີ້ ຄົນ. ເອີ ຊິໄປ ຊິພາອ້າຍລາວມານັ່ງຫຼິ້ນຢູ່ນີ້ບໍ ຫຼືວ່າມັນມີຫຼາຍເມນູຢູ່ຕິ? ມັນກະມີຫຼາຍ ມັນກະບໍ່ໄດ້ມີເທົ່ານີ້ເດ້. ໄປ ເຮົາໄປນັ່ງຫຼິ້ນນີ້ກໍໄດ້ເນາະ. ແລ້ວເຮົາພາມາຫຼິ້ນກັນອັນນີ້ແລ້ວເນາະ ຄົນບໍ່ຮູ້ຈັກທາງແໝ. ໄປ ເຮົາໜຶ່ງ ເອີ. ອັນນີ້ເຮົາເຂົ້າມາ ແລ້ວກໍມາສັ່ງນ້ຳກິນເນາະ. ຂ້ອຍນະ ອີ່ຫຍັງກໍລືມລະ ຊາລາເຕ້ ຊາຂຽວລາເຕ້. ຂອງເຈົ້າ ຂອງອ້າຍຊາຂຽວນ້ຳຜຶ້ງ. ເອີ ຊາມະນາວ ຊາມະນາວເນາະ. ດຽວມາອັນນີ້ກັນທຸກຄົນ ຊິມລົດຊາດກັນເນາະ. ນ້ອງນີ້ເຄີຍເຂົ້າມາຢູ່ບໍ່ແບບນີ້? ດົນໆ ໄປອາເມຊອນຢູ່ແຖວຄອງຖົມຫັ້ນນະ. ແຕ່ອ້າຍບໍ່ເຄີຍເຂົ້າມາຈັກເທື່ອເດ້. ແມ່ນບໍ່? ແມ່ນ ປະສົບການຄັ້ງແລກ ອຸ້ຍ ທີ່ໄດ້ເຂົ້າມາຮ້ານແບບທີ່ເປັນອາເມຊອນນະ. ປົກກະຕິຊິກິນ ແມ່ນ ປົກກະຕິຊິກິນແບບຕາມຂ້າງທາງຈັ່ງຊີ້ນະ. ເອີ ອັນນີ້ກໍບໍ່ໄດ້ຊື້ເຂົ້າມາເດ້ ແຕ່ວ່າພາເຈົ້າມາ ເອົາ ວ່າຊິໄປຊັ້ນນະ ບໍ່ຮູ້ຫັ້ນນະ. ອັນນີ້ຖືວ່າຄັ້ງແລກທີ່ອ້າຍໄດ້ແບບ ໄດ້ມາເຫັນບັນຍາກາດແບບນີ້ນະ. ກະເຮົາມາກະດີເນາະ. ດີ ດີ ເພາະວ່າ ແຕ່ວ່າມັນຊິແພງກວ່າຮ້ານທົ່ວໄປ. ຖາມວ່າແພງບໍ່ ມັນກະບໍ່ແຕກຕ່າງກັນ. ບໍ່ແຕກຕ່າງກັນຫຼາຍ. ຖ້າວ່າຂ້າງນອກປະມານ 45. ອໍ ບາງບ່ອນກໍ 60 ຄືກັນ. ມັນກໍລື່ນກັນປະມານ 10 ກວ່າບາດ. ຢ່າງເຊັ່ນ ອ້າຍໄປກິນຢູ່ແຖວປະຕູນ້ຳ ໂອ້ 60. ໂອ້ ສ່ຳກັນເລີຍ. ສ່ຳກັນເລີຍ ຂາຍຕາມທາງນະ. ມັນອາດຈະເປັນບ່ອນທີ່ທ່ອງທ່ຽວຫຼືເປົ່າ ບໍ່ແນ່ໃຈຄືກັນ. ຄັນເປັນທີ່ທ່ອງທ່ຽວກໍອາດຊິລາຄາແພງ ປະມານນັ້ນ ໜ້າຈະເປັນໄປໄດ້. ອັນນີ້ນ້ອງເອ ຄືຊິເຂົ້າໄວປານໃດເຈົ້າ ໄວບໍ່ເຈົ້າ ມາໄວບໍ່? ກໍໄວຢູ່. ເພາະວ່າເຈົ້າເຄີຍເຮັດມາກ່ອນບໍ່? ມັນງາມນີ້ບໍ? ແມ່ນ ເຄີຍເປັນບາຣິສຕ້າມາກ່ອນ. ໂອ້ ງານແລກມັນບໍ່ນັ້ນນະ? ແມ່ນ ງານແລກ. ກໍຖືວ່າມີຄວາມຊຳນານເຕີບເນາະ. ມີຄວາມຊຳນານ. ເດືອນໜຶ່ງກັບ 25 ມື້. ເດືອນໜຶ່ງກັບ 25 ມື້. ເປັນຈັ່ງໃດ ຄວາມຮູ້ສຶກເປັນຈັ່ງໃດ ເຄີຍເຮັດງານແບບນີ້? ແຕ່ແບບມັນເປັນຮ້ານດັງອະເນາະ ເຮົາເຮັດມັນກໍແບບພະນັກງານມັນຫຼາຍຄົນແດ່ ມັນສັບສົນແດ່ ມັນຫຼາຍຄົນ. ແລ້ວເຮົາກໍໄດ້ຄວາມຮູ້ ແລ້ວກໍປະສົບການມາຢູ່ເດເນາະ. ແມ່ນ ເຮົາກໍໄດ້ມາ ໄປເຮັດງານໄດ້ທີໜຶ່ງກໍຄືເປັນງານໝົດເລີຍ. ແຕ່ວ່າເມນູກໍຈື່ບໍ່ໄດ້ດອກ ແຕ່ວ່າບາດເຫັນຢູ່ບິນນະ ຈື່ໄດ້ວ່າຕ້ອງໃສ່ຫຍັງໃສ່ຫຍັງແດ່ ມັນຫຼາຍເດ້. ກໍຖືວ່າເປັນປະສົບການອີກປະສົບການໜຶ່ງເນາະ. ທັງນ້ອງທັງສອງເພິ່ນກໍເຄີຍເຮັດ ຜູ້ນີ້ກໍເຄີຍເຂົ້າມາແລ້ວ ແຕ່ວ່າຕົວບ່າວແນວເອງຍັງບໍ່ເຄີຍມາເທື່ອເນາະ. ກໍເປັນປະສົບການແລກທີ່ນ້ອງເພິ່ນໄດ້ເຂົ້າມາ ພາເຂົ້າມາໃຫ້ຮ້ານກາແຟ ຫຼືວ່າຮ້ານອາເມຊອນເນາະ. ໂດຍ. ກໍຖືວ່າດີນະຄັບນະພີ່ນ້ອງ ບັນຍາກາດຕອນນີ້ກະ ບັນຍາກາດມັນເຢັນ ບໍ່ມີແອ ກະມີໂຕະເນາະ ຄອຍບໍລິການໃຫ້ເຮົານັ່ງຫຼິ້ນພັກຜ່ອນນະ. ສຳລັບຕົວບ່າວແນວເອງວ່າ ມັນເປັນຄັ້ງແລກທີ່ວ່າດີ ແລະ ເປັນອີກປະສົບການໜຶ່ງເນາະ ທີ່ວ່າໄດ້ມາເບິ່ງບັນຍາກາດແບບນີ້ພີ່ນ້ອງເອີຍ. ຄັ້ງໜຶ່ງບໍ່ເຄີຍເຂົ້າຈັກເທື່ອ. ແຕ່ວ່າຢູ່ບ້ານຂ້ອຍບໍ່ມີເດ້ອັນນີ້ນະ ແຕ່ວ່າມັນມີແຕ່ແບບໃນຕົວເມືອງຊີ້ນະ. ອໍ ຢູ່ບ້ານເຮົາແມ່ນອີ່ຫຼີ ມັນອາດຈະບໍ່ມີແບບນີ້. ມັນມີແຕ່ຮ້ານຂາຍນ້ຳທົ່ວໄປຊື່ໆ. ຂາຍນ້ຳທົ່ວໄປເນາະນ້ອງເນາະ. ແມ່ນ ເພາະອ້າຍກໍບໍ່ໄດ້ເມືອບ້ານດົນແລ້ວ ໜ້າຈະເປັນ 2 ປີນີ້. ອໍ 2 ປີນີ້ແລ້ວບໍ່ໄດ້ເມືອ. ສົງການກໍບໍ່ໄດ້ກັບບໍ່? ສົງການບໍ່ໄດ້ກັບ ບໍ່ໄດ້ກັບສົງການ ປີບາງຢ່າງນີ້ກັບ. ເຈົ້າ ອັນເບິ່ງ ອັນນີ້ຂໍອະນຸຍາດຖາມແດ່ເດີ ອັນ ເຈົ້າເຮັດງານໄປນຳ ແລ້ວກະຖ່າຍຢູທູບໄປນຳນີ້ບໍ່? ແມ່ນ ສ່ວນຕອນນີ້ກະຍັງເຮັດວຽກງານຢູ່ ເພາະວ່າອີກຢ່າງຊ່ອງເຮົາກະຍັງຢູ່ໃນຊ່ວງລະຫວ່າງການທີ່ວ່າກຳລັງສ້າງເນາະ ກະເລີຍຕ້ອງໄດ້ເຮັດວຽກເຮັດງານໄປນຳ ແລ້ວກະ ໂດຍ. ອ້າຍເປັນຄົນໜຶ່ງທີ່ວ່າຢາກຖ່າຍທອດຊີວິດໂຕເອງ ແບບມາຢູ່ຕ່າງປະເທດນີ້ ການໃຊ້ຊີວິດເປັນຈັ່ງໃດຈັ່ງໃດຫັ້ນນະ. ມັນແຕກຕ່າງກັບບ້ານເຮົາຫຼາຍບໍ່? ແມ່ນ ມັນແຕກຕ່າງກັນບໍ່ ແລ້ວກະໄດ້ມາເຫັນຄູ່ຄົນແບບການໃຊ້ຊີວິດຕ່າງໆ ແລ້ວກະຄວາມແບບເຮົາຊິໄດ້ໄປປັບໃຊ້ຫັ້ນນະນ້ອງ ຄວາມໝາຍ. ແມ່ນ ກະເລີຍວ່າສ້າງຊ່ອງຂຶ້ນມາເພື່ອຖ່າຍທອດໃນສິ່ງທີ່ເຮົາເຫັນນະ ໃຫ້ຄົນອື່ນໄດ້ເຫັນຈັ່ງຊີ້ນະ. ແມ່ນ ຄວາມໝາຍຂອງອ້າຍ ປະມານນີ້. ເຮົາກໍມີຄວາມສຸກກັບມັນເດ້. ແມ່ນ ສິ່ງທີ່ເຮົາມັກ ແລະ ເຮັດນັ້ນນະ. ເວົ້າງ່າຍໆ ເຮົາມັກ ແລ້ວກະມັນ ອີກຢ່າງມັນກະເປັນໄລຟ໌ສະໄຕລ໌ແບບສະໄຕລ໌ໜຶ່ງທີ່ວ່າເຮົາຢາກລອງເບິ່ງວ່າຫຼັກການໃຊ້ຊີວິດເຮົານີ້ ເຮົາຢາກເຮັດໃຫ້ຄົນອື່ນໄດ້ເຫັນ ເຮົາເຫັນ ຢ່າງເຊັ່ນ ເຮົາບໍ່ໄດ້ຂຶ້ນຈັ່ງຊີ້ ລົດໄຟຟ້າຈັ່ງຊີ້ ເຮົາມາຂຶ້ນຢູ່ຝັ່ງໄທເປັນຄັ້ງແລກຊີ້. ມັນກໍຕື່ນເຕັ້ນ. ແມ່ນ ຕື່ນເຕັ້ນ ແລ້ວເຮົາກໍຢາກຖ່າຍທອດສິ່ງນີ້ນະໃຫ້ກັບຄົນອື່ນໄດ້ເຫັນຫັ້ນນະ ຄວາມໝາຍ. ແມ່ນແຫຼະ. ປະມານນີ້ເລີຍ ອັນນີ້ຄວາມຮູ້ສຶກຂອງອ້າຍ. ບ້ານເຮົາບໍ່ມີ ກໍເຮົາກໍແບບ ເຮົາກໍມາແບບສ່ອງເບິ່ງ ແມ່ນ ຜູ້ທີ່ເຂົາມາຫັ້ນນະ. ແມ່ນ ຄັນວ່າໄດ້ມີໂອກາດມາ ມັນກໍຄືຊິດີ. ຄືຄົນທີ່ຢູ່ບ້ານກໍ ຄືນ້ອງນີ້ເປັນຈັ່ງໃດ ຮູ້ສຶກແບບໃດ ແບບມາປະເທດໄທຄັ້ງແລກເປັນຈັ່ງໃດ? ມາກໍຮູ້ສຶກແບບ ມັນກໍແຕກຕ່າງກັບບ້ານເຮົາຫຼາຍເນາະ ໜຶ່ງມາກໍຄວາມທັນສະໄໝ ແລ້ວກໍຄວາມສະດວກສະບາຍ. ຖ້າມາຜູ້ດຽວນີ້ຄິດວ່າຊິຫຼົງບໍ່? ຫຼົງ. ຫຼົງແນ່ນອນເນາະ ເພາະວ່າມັນ ໜ້າຊິໄປບໍ່ເປັນ. ແມ່ນ ເພາະວ່າມັນ ມັນຍາກ ຖ້າມາຜູ້ດຽວ ຖ້າເຮົາບໍ່ມີຄວາມຮູ້ນີ້ແນ່ນອນຕ້ອງຫຼົງແນ່ນອນ ເພາະວ່າຖະໜົນຫົນທາງເພິ່ນ ແລ້ວກໍມີຕຶກ ຕຶກມັນຫຼາຍເກີນ. ແມ່ນ ແລ້ວກໍທາງແບບ ແມ່ນ ມັນລອຍຟ້າ. ແມ່ນ ມັນມີເສັ້ນທາງທີ່ແບບ ທາງດົງທາງດ່ວນອີ່ຫຍັງກໍຫຼາຍ ກໍອາດຈະເຮັດໃຫ້ເຮົາຫຼົງ. ເຮົາກໍໄປບໍ່ເປັນເນາະ. ແມ່ນ ຄືທີ່ນ້ອງເຫັນນັ້ນແຫຼະ ຄັ້ງແລກ ມັນກໍຈັ່ງຊີ້ແຫຼະເນາະ ບັນຍາກາດ. ແມ່ນ. ກໍຊິແຕກຕ່າງກັບຢູ່ທາງບ້ານເຮົາຫຼາຍປະມານໜຶ່ງ. ໂດຍ. ອັນແຫຼະ ບ້ານເຮົາກໍທະຍອຍມາ ສ່ວນຫຼາຍກໍຢູ່ພີ້ຫັ້ນນະ. ຫຼາຍໆ ບ້ານເຮົາ ແລ້ວກໍມາ ຫາເຮັດງານ. ແມ່ນ. ປະເງິນເມືອບ້ານໃຫ້ພໍ່ໃຫ້ແມ່ໃຊ້. ແມ່ນ ຖືກຕ້ອງ. ຢູ່ບ້ານເຮົາກໍມັນຍັງຫາຍາກ. ບ້ານເຮົາມັນກໍຄວາມແຕກຕ່າງກັນແຫຼະ ມັນກໍແຕກຕ່າງກັນ. ແມ່ນ ແຕກຕ່າງກັນຫຼາຍຢູ່ເດ້. ການໃຊ້ຊີວິດມັນກໍແຕກຕ່າງກັນຈັກໜ້ອຍເນາະ. ໂດຍ. ຢ່າງເຊັ່ນນ້ອງນີ້ເປັນນັກຮຽນຈົບແລ້ວບໍ່? ຈົບແລ້ວ ຈົບ ແຕ່ວ່າ ອໍ ຈົບໄດ້ຫຼາຍປີແລ້ວ. ຈົບແລ້ວກໍບໍ່ໄດ້ໄປຕໍ່ບໍ່ ຫຼືຈັ່ງໃດ? ໄປຮຽນຫຍິບເຄື່ອງ ແຕ່ວ່າຫຍິບເຄື່ອງຢູ່ບ້ານກໍບໍ່ພໍໄດ້ຫຼາຍນະ. ຈົບບໍ່? ຮຽນຫຍິບເຄື່ອງຈົບບໍ່? ຫຶ? ຈົບບໍ່? ຮຽນຫຍິບເຄື່ອງຈົບຍັງ? ຈົບແລ້ວ. ຕັດຫຍິບບໍ່? ຮຽນ 2 ປີ. ອໍ. ແຕ່ພໍໄດ້ຫຍິບເຄື່ອງມັນ ແລ້ວເປັນຈັ່ງໃດ ຄືວ່າໄດ້ເຮັດໃນສິ່ງທີ່ເຮົາຮຽນມາບໍ່ ຫຼືວ່າແນວໃດ? ໄດ້ເຮັດຢູ່ບໍ່? ເຮັດກໍເຮັດ ເພາະວ່າເຮົາຢູ່ບ້ານເດ້ ເຮົາກໍແບບວ່າຄົນຢູ່ບ້ານມາແປງຄອບແປງເຄື່ອງກໍພໍໄດ້ແປງ ແຕ່ວ່າມັນບໍ່ພໍກຸ້ມກິນຊີ້ນະ. ຢ່າເອົາຫຼາຍ ເພິ່ນບໍ່ກ້າເອົາເດ້. ເຂົາກໍແບບຄົນມີອາຍຸບໍ່ ຫຼືຄົນເຖົ້າຄົນແກ່ມາແປງ. ແມ່ນ ເຂົາກໍ ແມ່ນ ເອົາເທື່ອລະ ສົມມຸດວ່າ 20 ບາດຊີ້ນະ ເຮົາໄປເຮັດເປັນຊົ່ວໂມງ 2 ຊົ່ວໂມງກໍມີ. ເວົ້າຫຼາຍວ່າເຂົາຫັ້ນບໍ່ມີເງິນ ເຮົາກໍ ລູກຄ້າຫຼາຍບໍ່? ບໍ່ຫຼາຍດອກ ດົນໆເທື່ອ ແຕ່ວ່າກໍພໍແບບມັນບໍ່ຂາດນະ ພໍໄດ້ເນາະ ເຮົາບໍ່ໄດ້ເປີດຮ້ານເລື້ອຍໆ ແຕ່ມັນເມື່ອຍ ແບບວ່າເຮົາໄດ້ຢູ່ກັບຈັກຕະຫຼອດ ບາງທີເບິດມື້ເລີຍຊີ້ນະ ແບບໄຟດູດໄຟ ຮູ້ສຶກວ່າມັນເພແຮງ ໄຟດູດກໍມີເດ້. ໄຟດູດກໍມີບໍ່ເນາະ? ແບບວ່າບໍ່ເຖິງກັບວ່າດູດນັ້ນ ແຕ່ວ່າມັນຊຶມຊັບຫັ້ນນະ. ນີ້ໄດ້ມາແລ້ວຈ້າ ອັນນີ້ໃຜເປັນສະປອນເຊີຄະ? ອ້າຍແນວລາວເປັນສະປອນເຊີ. ເຮົາໄປລອງ ເຮົາມາລອງຊິມກັນເບິ່ງວ່າ ຢູ່ໃນຮ້ານຂອງເພິ່ນນີ້ກັບຢູ່ຂ້າງນອກນີ້ ມັນຈະມີຄວາມແຕກຕ່າງກັນປະມານໃດ? ມາຊາລາເຕ້ ລອງຊິມເບິ່ງ. ດຽວລອງຊິມກ່ອນ ໜ້າຕາກໍເປັນຕາແຊບດີ. ອັນນີ້ 60 ບາດ. ບ່າວແນວນີ້ກະກິນມາຫຼາຍແລ້ວແຫຼະພີ່ນ້ອງເອີຍ ພວກກ່ຽວກັບພວກນີ້ນະ ແຕ່ວ່າເປັນຮ້ານປົກກະຕິ ແຕ່ວ່າຄັນຮ້ານຂ້າງໃນນີ້ ເຮົາມາເບິ່ງວ່າລົດຊາດຈະເປັນປະມານໃດ ແລ້ວກໍມັນຈະແຕກຕ່າງກັນບໍ່ພີ່ນ້ອງ? ລອງຊິມເລີຍ. ລອງມັນກໍເດີ ນີ້ເດີພີ່ນ້ອງເດີ. ເປັນຈັ່ງໃດນໍ? ຂ້ອຍເຊົາຍັງນອນເລີຍ. ລົດຊາດມັນກະ ມັນຮູ້ສຶກວ່າຊິມີຄວາມເຂັ້ມຂຸ້ນກວ່າ ມີຄວາມເຂັ້ມຂຸ້ນກວ່າ ແລ້ວກະມີລົດຊາດແບບ ອັນນີ້ມັນເປັນສະໄຕນ້ຳຜຶ້ງ ນ້ຳເຜິ້ງບ້ານເຮົາພີ່ນ້ອງ ມັນກະຈະມີຄວາມກິ່ນຫອມຂອງນ້ຳຜຶ້ງ. ດຽວລອງເບິ່ງກ່ອນ. ຝຸ່ນໆ ເບິດແລ້ວເດີ ມື້ນີ້ລອງມື້ນີ້ນະ. ກະແຕກຕ່າງກັນ ແຕກຕ່າງກັນ ເພາະວ່າມັນ ຄັນຮ້ານທົ່ວໄປມັນກະຈະ ລົດຊາດກະອາດຈະບໍ່ໄດ້ເຂັ້ມຂຸ້ນຂະໜາດນີ້. ແຕ່ວ່າເນັ້ນຫວານ. ແມ່ນ ເນັ້ນຫວານຫຼາຍກວ່າ. ຕົວນີ້ເຂັ້ມຂຸ້ນເດ້ ອາເມຊອນ. ກະມີຄວາມຕ່າງນະ ອັນນີ້ລາຄາ 60 ບາດ ຖ້າເປັນຂ້າງນອກກະຈະປະມານຈັກ 45 ປະມານ 45 ກະຂຶ້ນກັບລາຄາແຫຼະ ລາຄາດີກະ ຂອງແພງແດ່ກະລາຄາ ມັນກະຊິແຊບກວ່າ. ແລ້ວກະມີອັນນັ້ນຫຼາຍ ຕົ້ນຕຳລັບມາເລີຍນະ. ແມ່ນຫຼາຍ ລອງຊິມດູເນາະ. ຊິມກ່ອນ. ໃຫ້ນ້ອງເກເພິ່ນລອງຊິມເບິ່ງພີ່ນ້ອງ. ຊິມແລ້ວຊິຮູ້ລົດຊາດ. ໃຫ້ຂອງນ້ອງນີ້ຄືຫຍັງນີ້? ມາ ອັນຫຍັງກໍ ຊາຂຽວລາເຕ້. ຊາຂຽວລາເຕ້ບໍ? ຊາຂຽວຫຼືວ່າຊາ ແມ່ນບໍ່? ຂ້ອຍສັ່ງ ແລ້ວຂ້ອຍກໍບໍ່ໄດ້ຊື້ກິນເນາະ ຂ້ອຍກໍເຫັນ ຂ້ອຍກໍສັ່ງໄປເລີຍ. ຄົນມັນເຂົ້າກັນກັບ ໄດ້ລະ ແຊບເລີຍ. ແຊບບໍ່ນ້ອງ? ແມ່ນ. ມັນຫວານແລ້ວກໍກິ່ນຊານຳ. ແຊບໆ. ເປັນຈັ່ງໃດນ້ອງ? ລົດຊາດເປັນຈັ່ງໃດ? ແຊບ ແຕກຕ່າງກັນບໍ່? ແຊບ ແຕ່ມັນກະບໍ່ຫວານແຮງ ແລ້ວກໍມັນເຂັ້ມຂຸ້ນຫັ້ນນະ. ມີຄວາມແຕກຕ່າງກັນບໍ່ກັບຮ້ານທົ່ວໄປ? ແຕກຕ່າງຢູ່ ຕົວນີ້ມັນເຂັ້ມຂຸ້ນກວ່າ ແລ້ວກະມັນໃສ່ ແລ້ວກໍເຂົາອັນນີ້ຫັ້ນນະ ໃສ່ເຄື່ອງອັນນີ້ຫຼາຍກວ່າ. ອໍ ຄ້າຍໆ ພູດງ່າຍໆ ມັນເຂັ້ມຂຸ້ນກວ່າ. ແມ່ນ. ແລະລົດຊາດມັນເຖິງກວ່າເນາະ. ແມ່ນ. ມັນກໍສົມລາຄາເນາະ. ແຊບໆ. ອັນນີ້ເດ້ ອັນນີ້ເດ້ ເປັນແນວໃດ? ສາວນີ້ ລອງມາເອົາ. ຮະ? ອີ່ຫຍັງກໍ? ລອງຢູ່ນອນເລີຍ. ອັນນີ້ຂອງເຈົ້າຄືຫຍັງນີ້? ຊາມະນາວ. ຊາມະນາວບໍ່? ຊາມະນາວ. ຫວານ ໆ. ຊີມແລ້ວບໍ່? ທັງຫວານທັງສົ້ມ. ຊີມແລ້ວບໍ່ນີ້? ເຂົ້າກັນດີ. ອໍ ຊົນໆ. ນີ້ເນາະ ເຮົາມາກັນສາມຄົນພີ່ນ້ອງ. ອັນນີ້ເປັນຄັ້ງແລກຂອງບ່າວແນວເດີພີ່ນ້ອງ ທີ່ໄດ້ສາວໆເພິ່ນພາມາມື້ນີ້ ກໍປະມານນີ້ແຫຼະຄັບຜົມ. ໄປ ຊິມເບິ່ງດູ. ເປັນຈັ່ງໃດ? ຊື່ນ. ຊື່ນ. ສົ້ມຄັກ. ແຊບ ແຊບ ບອກໄດ້ວ່າແຊບ ແຊບສຸດໆເນາະ. ແຊບເດີເມນູນີ້ ຢູ່ທີ່ຮ້ານ ຫຼືເກາະ ແຖວໃດ? ລືມລະ ລືມເຂົາ. ອ່ານຢູ່ ບໍ່ແມ່ນອາເມຊອນ ແຕ່ວ່າຄືວ່າກາເຟບໍ? ກາເຟນີ້ແຫຼະ ແຊບທຸກຄົນ. ຄັນຜູ້ໃດອັນມາແຕ່ທາງອື່ນກໍລອງມາຊິມໄດ້ເດີ ແຖວບ້ານເຮົາພຸ້ນແຫຼະ. ຜູ້ໃດບໍ່ທັນໄດ້ລອງຊິມຊາ ຢູ່ແຖວໃດເນາະ? ອັນເຂດເຮົາຢູ່ນີ້ແຖວໃດ ຄັນຜູ້ໃດຢາກມາ ເຂດແຖວຕະຫຼາດພູ. ອໍ ຢູ່ຝັ່ງທົນເນາະ. ຢູ່ຝັ່ງທົນ ທົນບຸລີ. ຢູ່ທ່າກາດ ປະມານຊອຍ 11 ນີ້ແຫຼະ. ຊອຍ 11 ເນາະ. ແຊບດີເນາະ. ອັນນີ້ຄືບໍ່ແມ່ນສະປອນເຊີເນາະ ມາຊິມແລ້ວແຊບ. ແຕ່ເຮົາໂປຣໂມດໃຫ້ເພິ່ນຊື່ ໆ. ແຊບ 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 ສຸດຍອດ. ໂອເຄ ໄປທຸກຄົນ ດຽວເຮົາກໍຊິມແລ້ວກໍຊິຂໍໂຕໄປຕໍ່ແລ້ວເນາະ ນີ້ເນາະ ສາມຄົນ. ປະມານນີ້ເລີຍຄັບຜົມ ພີ່ນ້ອງ. ມື້ນີ້ກໍຊິປະມານນີ້ເນາະທຸກຄົນເນາະ. ສຸດທ້າຍນີ້ເນາະ ແຊບຫຼາຍພີ່ນ້ອງ ແຊບຫຼາຍ. ເວົ້າແນວ ຝາກແດ່ ອັນ ອໍ ຝາກປິດຄລິບໃຫ້ແດ່. ເອົາ ພີ່ນ້ອງ ຜູ້ໃດຢາກມາກໍມາພີ່ນ້ອງ ແລ້ວກະຢ່າລືມຝາກຕິດຕາມສາວເກເດີພີ່ນ້ອງ ແລ້ວກະຢ່າລືມ FC ສາວເກພີ່ນ້ອງ ຝາກມາຕິດຕາມບ່າວແນວນີ້ເດີພີ່ນ້ອງ ຊ່ອງບ່າວແນວປາໄຫຼເດີຄັບຜົມເດີ. ມື້ນີ້ກໍເປັນຄັ້ງແລກ ເປັນພາສາໄທບໍ່? ເປັນພາສາໄທນ້ອງ ເປັນພາສາໄທ ແລ້ວກະມື້ນີ້ເປັນຄັ້ງແລກຂອງບ່າວແນວພີ່ນ້ອງ ທີ່ວ່າໄດ້ມາຮ້ານອາເມຊອນ ຫຼືວ່າຮ້ານກາແຟພີ່ນ້ອງ ເປັນຄັ້ງແລກທີ່ໄດ້ເຂົ້າມາເບິ່ງບັນຍາກາດແບບນີ້. ຄລິບນີ້ກະບ່າວແນວກັບນ້ອງໆເພິ່ນກະຊິໄດ້ລາໄປພຽງເທົ່ານີ້ພີ່ນ້ອງ ຢ່າລືມຝາກຕິດຕາມນ້ອງເພິ່ນນະຄັບເດີ. ຄລິບນີ້ບ່າວແນວກໍຂໍກ່າວຄຳວ່າສະບາຍດີຄັບຜົມ ພີ່ນ້ອງເອີຍ. ສະບາຍດີ.